ສະບາຍດີພີ່ນ້ອງປ້ອງປາຍທຸກຄົນ. ເຮົາມາເຈາະເລິກເລື່ອງຂ່າວມື້ວານນີ້ເນາະ, ຄົນທີ່ວ່າສູນຫາຍຢູ່ໃນຖ້ຳເຈັດຄົນຫັ້ນນະ. ມື້ວານນີ້ເດ້ ເວລາ 16 ໂມງ 30 ນາທີເນາະ, ທີມງານກູ້ໄພ ທັງທີມງານລາວ ແລ້ວກໍທີມງານໄທເນາະ ວ່າໄປພົບມະນຸດທີ່ວ່າສູນຫາຍໃນຖ້ຳເນາະ ຫ້າຄົນ, ແຕ່ວ່າຍັງສອງຄົນ ຖືວ່າເປັນຂ່າວດີແລ້ວເນາະ. ວ່າ ໂອ້ ຊົ່ວຊິຊອກເຫັນນີ້ບໍ່ທຳມະດາເລີຍເນາະ, ໃຊ້ແຜນການທຸກຂັ້ນຕອນ ລາຍລະອຽດທຸກຢ່າງ ເພາະວ່າມັນມີຄວາມສ່ຽງຫຼາຍເລີຍເນາະ ຢູ່ໃນຖ້ຳ. ມັນເປັນແບບພະລານຫີນເດ້ ແບບມັນຫຼາຍຊັ້ນເນາະ, ບາດນີ້ມັນເຂົ້າໄປແລ້ວມັນບ່ອນເລິກບ່ອນຕື້ນມີຫຍັງແດ່ ແລ້ວກໍບ່ອນແຄບບ່ອນກວ້າງມີຫຍັງຫັ້ນນະ, ມັນກໍແຕກຕ່າງກັນໄປເນາະ. ວ່າເຂົ້າຖ້ຳນີ້ມັນກໍຖືວ່າມີຄວາມສ່ຽງສູງຫັ້ນແຫຼະ, ສ່ຳກັບວ່າເອົາຊີວິດໄປສ່ຽງຫັ້ນນະ, ຊົ່ວວ່າຊິຊອກເຫັນໄດ້ນີ້ເນາະ. ຖືວ່າທີມງານລາວກັບທີມງານໄທນີ້ຖືວ່າເກັ່ງສົມຄວນເດ້ເນາະ, ຖືວ່າປະສົບການມີຫຍັງຫັ້ນນະ. ອັນນີ້ກໍຖືວ່າຊົມເຊີຍເປັນພິເສດເນາະ, ອັນນີ້ຫັ້ນນະ ຖືວ່າເຮັດໄດ້ດີຫຼາຍ. ໜ່ວຍທີມງານລາວກໍຄວນຈະເອົາເປັນແບບຢ່າງເນາະ, ວ່າອັນໃດທີ່ວ່າເປັນແຜນການທີ່ວ່າຍອດຢ້ຽມຫຍັງກໍເອົາເປັນແບບຢ່າງເນາະ, ເພື່ອວ່າໃນເທື່ອຕໍ່ໄປບາງເທື່ອມັນເກີດອີກເດ້ເນາະ, ເຮົາກໍຈະມີການກຽມມືຮັບລ່ວງໜ້ານີ້ນະ, ຖືວ່າດີທີ່ສຸດລະນີ້ນະ. ຖືວ່າທຸກຄົນໄດ້ຊ່ວຍສະໜັບສະໜູນ ຮ່ວມແຮງຮ່ວມໃຈກັນເນາະ, ຜູ້ທີ່ວ່າຊ່ວຍກຳລັງບໍ່ໄດ້ກໍຊ່ວຍກຳລັງເງິນ, ກໍມີຫຼາຍຢ່າງຢູ່ເນາະ, ຖືວ່າເວລານີ້ແຫຼະມັນສຳຄັນທີ່ສຸດແລ້ວນະ. ຖືວ່າ ໂອ້ ມື້ວານນີ້ເບິ່ງຂ່າວ ຖືວ່າດີໃຈສຸດແລ້ວເນາະ, ຖືວ່າໄດ້ກວດພົບຖືວ່າຫ້າຄົນ ແລ້ວກໍຍັງສອງຄົນ ແລ້ວກໍຕໍ່ມາກວດພົບຕື່ມອີກສອງຄົນ ພໍດີເປັນເຈັດຄົນ, ຖືວ່າຄົບບໍລິບູນເນາະ. ວັນນີ້ຖືວ່າ ໂອ້ ຖືວ່າສຸດຍອດຫຼາຍນະ, ຖືວ່າເປັນຂ່າວດີທີ່ວ່າບໍ່ມີຄົນທີ່ວ່າເສຍຊີວິດເນາະ, ຖືວ່າຜູ້ໃດກໍແຂງແຮງດີແຫຼະ, ແຕ່ວ່າອ່ອນເພຍໜ້ອຍໜຶ່ງ, ອັນນີ້ກໍເປັນເລື່ອງທຳມະດາເນາະ, ເພາະວ່າໄປຕິດຢູ່ຖ້ຳປະມານ 7 ມື້ເດ້. ແຕ່ວ່າບາງຄົນກໍຈະວ່ານີ້ ບາງເທື່ອເປັນຄົນຢູ່ໃນຖ້ຳຫັ້ນເນາະ, ລາວເຂົາເຈົ້າເວົ້ານະ ປະມານ 18 ມື້ນະ, ບາງເທື່ອກໍອາດຈະເປັນຄວາມຈິງ, ເພາະວ່າຖ້າວ່າເຮົາສຳພາດແລ້ວກໍຖາມຄົນທີ່ວ່າໄປຫຼົງຢູ່ໃນຖ້ຳ ຫຼືວ່າຝົນຕົກມາແລ້ວອອກມາບໍ່ໄດ້ເນາະ, ເພາະວ່າປະລິມານນ້ຳມັນຫຼາຍເດ້, ຈັກວ່ານ້ຳປ່າມັນຍັງມາແຕ່ຈອມພູຫຼາຍໜ່ວຍພູເດ້ເນາະ, ມັນກໍມາເຕົ້າໂຮມກັນ ແລ້ວມັນກໍມາອັດທາງເຂົ້າຖ້ຳຫັ້ນນະ, ແລ້ວມັນເຮັດໃຫ້ອອກມາຍາກອັນນີ້. ລໍຖ້າທີ່ວ່າປະລິມານນ້ຳມັນຈະແຫ້ງ ແລ້ວກໍສາມາດເປັນຮູຖ້ຳ ແລ້ວກໍສາມາດເປັນຖ້ຳອອກມານະ, ແຕ່ວ່າມັນກໍໄດ້ໃຊ້ເວລາ ເພາະວ່າຝົນມັນຕົກຕໍ່ເນື່ອງແດ່ນີ້ນະ. ເອົາ ພໍດີລະຕິສ່ຳນີ້ນະ. ເອົາຕໍ່ໜ້ອຍໜຶ່ງເນາະ, ຄືວ່າໂຊກດີແລ້ວ ແລ້ວກໍດີໃຈຫຼາຍເດີ ທີ່ວ່າທຸກຄົນທີ່ວ່າປອດໄພດີນະ. ເພາະວ່າທຳອິດຄົ້ນພົບນີ້ຫ້າຄົນເນາະ, ໂອ້ ຕາມທຳມະດານີ້ຕ້ອງເອົາອາຫານການກິນຫຍັງເອົາໄປໃຫ້ກິນກ່ອນເນາະ ແລ້ວກໍຈຶ່ງຄ່ອຍຖາມ. ແຕ່ວ່າອັນນີ້ເຂົາເຈົ້າກໍຫິວເຂົ້າແດ່ ຍັງອ່ອນເພຍແດ່ ຍັງພະລັງງານມັນກໍ ຄັນຕອນເຮົາກິນເຂົ້າອີ່ມນີ້ມັນກໍມີພະລັງງານຫຼາຍຢູ່ເນາະ, ແຕ່ວ່າອັນນີ້ບໍ່ໄດ້ກິນເຂົ້າຫຼາຍມື້ນີ້ ມັນກໍພະລັງງານມັນກໍບໍ່ຢາກມີແລ້ວຫັ້ນນະ. ບາງຄົນກໍວ່າຫິວເຂົ້າເນາະ, ບາງຄົນກໍວ່າອ່ອນເພຍໜ້ອຍໜຶ່ງ, ອັນນີ້ເຫຼືອແຕ່ກະດູກຂ້າງອີ່ຫຍັງ ແລ້ວກໍຈຳເປັນແຫຼະເນາະ, ເພາະວ່າມັນບໍ່ມີທາງເລືອກເດ້, ເພາະວ່າຢູ່ໃນຖ້ຳແລ້ວມັນ ອາຫານທີ່ວ່າຖືໄປນີ້ມັນກໍບໍ່ຫຼາຍປານໃດຫັ້ນນະ, ພໍໄດ້ກິນຮອງທ້ອງມື້ລະເລັກລະນ້ອຍນະ. ຖືວ່າທົນມາໄດ້ສ່ຳນັ້ນກໍຖືວ່າບໍ່ທຳມະດາແລ້ວເນາະ. ວ່າພໍ່ແມ່ພີ່ນ້ອງ ຫຼືວ່າເມຍເປັນຜົວອີ່ຫຍັງຫັ້ນນະ ກໍຈະດີໃຈເນາະ ທີ່ວ່າຜົວຕົວເອງນີ້ ທີ່ວ່າມີທີມງານກູ້ໄພຫຍັງ ທີ່ວ່າສາມາດຊອກຫາໄດ້ ແລ້ວກໍເຮັດໃຫ້ກັບມາເຫັນໜ້າກັນຕື່ມອີກນີ້ກໍດີໃຈເນາະ, ດີໃຈຈົນຫາສິ່ງທີ່ວ່າປຽບທຽບບໍ່ໄດ້ອັນນີ້ນະ, ເພາະວ່າມັນລອດຊີວິດມາໄດ້. ວ່າ ທຸກຄົນເນາະ ມີຄອບມີຄົວ ເປັນພັນລະຍາ ເປັນເມຍຫຍັງກະຄິດຮອດຜົວແຕ່ລະມື້ຫັ້ນນະ ຄິດຢູ່ ເພາະວ່າຈາກກ່ອນທີ່ວ່າໄດ້ໃຊ້ຊີວິດຢູ່ຮ່ວມກັນນະ ຫາກມື້ໃດມື້ໜຶ່ງເນາະ ທີ່ວ່າຈາກກັນໄປ ຫຼືວ່າສູນຫາຍຫຍັງໄປ ມັນກໍເປັນຫ່ວງເປັນໃຍກັນ ອັນຄົນທີ່ວ່າຮັກກັນ ແລ້ວກໍຊ່ວຍເຫຼືອເບິ່ງແຍງກັນເນາະ. ແຕ່ວ່າຄັນຄູ່ຊີວິດທີ່ວ່າປໍລະປັກກັນນະ ຫຼືວ່າຜິດຖຽງກັນ ກໍອັນນີ້ກໍບໍ່ຮັບປະກັນຄືກັນ ອັນນີ້ນະ. ຄັນຝ່າຍໜຶ່ງຖືກ ຝ່າຍໜຶ່ງລະບໍ່ຖືກຕະຫຼອດຫັ້ນນະ ຄັນເປັນແບບນີ້ມາ ມັນກໍ ມັນຍາກ ມັນຊິຄິດຮອດກັນນະ. ແຕ່ວ່າອັນນີ້ນີ້ ເວົ້າເຖິງທີ່ວ່າ ຄົນທີ່ວ່າເປັນຄອບເປັນຄົວເນາະ ທີ່ວ່າເປັນເສົາຫຼັກຂອງຄອບຄົວ ຫົວໜ້າຄອບຄົວໄດ້ສູນຫາຍໄປແລ້ວ ບາດນີ້ເມຍ ແລະ ລູກຢູ່ທາງບ້ານກໍຄິດຮອດຄິດເຖິງຢູ່ທຸກເວລາ ຢາກເຫັນໜ້າ ໄປຮ້ອງໄຫ້ນີ້ ໄປພາວະນາ ໄປນົບແຕ່ລະມື້ຫັ້ນ ເພື່ອວ່າຈະໄດ້ເຫັນໜ້າຜົວເນາະ ເພາະວ່າສູນຫາຍຢູ່ໃນຖ້ຳເດ້. ແຕ່ວ່າແຕ່ລະຄົນກໍປອດໄພດີ ກໍອັນນີ້ກໍຊົມເຊີຍສຸດຍອດແລ້ວ ອັນນີ້ນະ ຖືວ່າໂຊກດີ. ແຕ່ວ່າຢ່າໃຫ້ມັນເປັນໄປຄັ້ງທີສອງອີກກໍພໍເນາະ ອັນນີ້ນະ. ຖືວ່າທຸກຄົນນີ້ໄດ້ມາເຫັນຄອບຄົວ ໄດ້ມາພົບໜ້າເມຍ ພົບລູກອີ່ຫຍັງກໍມີຄວາມສຸກແລ້ວເນາະ ຄິດຮອດແຕ່ລະມື້ເດ້. ວ່າບາງເທື່ອກໍນັ່ງຫົດຢູ່ໃນຖ້ຳຫັ້ນນະ ເພາະວ່ານ້ຳປ່າຫຍັງມັນໄຫຼຫຼາຍເດ້ ອັນນີ້ນະ. ເພາະວ່າຫາເອົາຕົວລອດຢູ່ໃນຖ້ຳກໍໄດ້ ເພາະວ່າການຫາຍໃຈຫຍັງກໍມັນຍາກ ຢູ່ໃນຖ້ຳມັນອົກຊີມັນບໍ່ພຽງພໍນະ ຕ້ອງໄດ້ປັບຕົວ ແລ້ວກໍຕ້ອງໄດ້ອົດທົນອົດກັ້ນຫຍັງຫັ້ນແຫຼະເນາະ ອັນນີ້ນະ. ແຕ່ວ່າສະຫຼຸບສັ້ນໆວ່າດີໃຈຫຼາຍແລ້ວ ທີ່ວ່າໄດ້ພົບໜ້າພົບຕາກັນເນາະ ຄອບຄົວມາສູ່ອ້ອມກອດທີ່ອົບອຸ່ນເນາະ ເພາະວ່າເມຍກໍຄິດຮອດຜົວທຸກເວລາ ລູກເຕົ້າອີ່ຫຍັງກໍຄິດຮອດຄິດເຖິງ ຖືວ່າທຸກຄົນທີ່ວ່າປອດໄພ ທີມງານກໍເຮັດໄດ້ດີຫຼາຍເນາະ. ເອົາ ຂໍຊົມເຊີຍເປັນພິເສດເດີ ຝາກກົດໄລກົດແຊເດີ.